ອນເຊົ້າວັນທີ 24 ເດືອນກຸມພາ ປີ 2013 ທີ່ກະຊວງການຕ່າງປະເທດ, ພະນະທ່ານ ດຣ. ທອງລຸນ ສີສຸລິດ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງການຕ່າງປະເທດ ໄດ້ຕ້ອນຮັບການຢ້ຽມຢາມເຮັດວຽກຂອງພະນະທ່ານ ສຸລະພົງ ໂຕຈັກວິໄຊກຸນ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ, ຊຶ່ງໃນການພົບປະ ທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນສອງຝ່າຍ, ການກະກຽມກອງປະຊຸມຄະນະກຳມາທິການຊາຍແດນຮ່ວມລາວ-ໄທ ຫຼື JBC ຄັ້ງທີ 9 ແລະ ກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ໄທ ຫຼື JC ຄັ້ງທີ 18 ທີ່ຝ່າຍໄທຈະເປັນເຈົ້າພາບ. ສອງຝ່າຍໄດ້ສະແດງຄວາມເພິ່ງພໍໃຈຕໍ່ໝາກຜົນຂອງການສຳຫຼວດ ແລະ ການປັກຫຼັກໝາຍຊາຍແດນ ທີ່ເລີ່ມແຕ່ປີ 1997 ເປັນຕົ້ນມາຈົນເຖິງປັດຈຸບັນ. ທັງສອງຝ່າຍໄດ້ຮ່ວມກັນສຳຫຼວດ ແລະ ປັກຫຼັກໝາຍຊາຍແດນທາງບົກຮ່ວມລະຫວ່າງລາວ-ໄທ ຕົວຈິງສຳເລັດແລ້ວລວມທັງໝົດ 204 ຫຼັກໝາຍ ໃນລວງຍາວຂອງເສັ້ນຊາຍແດນ 676 ກິໂລແມັດ, ເທົ່າກັບ 93% ຂອງລວງຍາວເສັ້ນຊາຍແດນທາງບົກທັງໝົດປະມານ 735 ກິໂລແມັດ, ເທົ່າກັບ 37% ຂອງເສັ້ນຊາຍແດນທັງໝົດປະມານ 1835 ກິໂລແມັດ. ສຳລັບວຽກງານຊາຍແດນລາວ-ໄທທາງນ້ຳຂອງ, ສອງຝ່າຍໄດ້ດຳເນີນຂັ້ນຕອນການສ້າງແຜນທີ່ໃໝ່ຕາມລຳແມ່ນ້ຳຂອງ ເພື່ອກ້າວໄປສູ່ການສຳຫຼວດ ແລະ ປັກຫຼັກໝາຍຊາຍແດນ ໂດຍສອດຄ່ອງກັບສົນທິສັນຍາຝຣັ່ງສະຫຍາມ ແລະ ແຜນທີ່ຝຣັ່ງສະຫຍາມ ມາດຕາສ່ວນ 1/25000 ສ້າງເມື່ອປີ 1929 ເຖິງປີ 1931. ການຢ້ຽມຢາມຂອງພະນະທ່ານ ສຸລະພົງ ໂຕຈັກວິໄຊກຸນ ພ້ອມຄະນະ ໄດ້ປະກອບສ່ວນຢ່າງສຳຄັນເຂົ້າໃນການເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ແລະ ເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຖານເພື່ອນມິດບ້ານໃກ້ເຮືອນຄຽງທີ່ດີຕໍ່ກັນ ລະຫວ່າງສອງປະເທດ ທີ່ມີມູນເຊື້ອມາແຕ່ບູຮານນະການ ໃຫ້ເກີດດອກອອກຜົນຢ່າງບໍ່ຢຸດຢັ້ງ.